ກິດຈະກຳຍອດຮິດຫຼັງຈາກຝົນຕົກກໍຊິແມ່ນປູກຕົ້ນໄມ້ນີ້ແຫຼະເນາະທຸກຄົນ. ເພາະວ່າຫຼັງຈາກຝົນຕົກແລ້ວດິນກໍອ່ອນ ດິນກໍຊຸ່ມ ປູກຫຍັງກໍຊິຂຶ້ນງ່າຍຫັ້ນນະ. ມື້ນີ້ກໍຊິມາປູກມັງກອນອີກ ເພາະວ່າແຕ່ລະມື້ກໍຈະປູກໄດ້ມື້ລະຂຸມສອງຂຸມ. ຫຼັງຈາກເກືອໄກ່ແລ້ວໆ ກໍຈະມາຂຸດຂຸມປູກຈັ່ງຊີ້ ເພື່ອຊິແລ້ວກໍຄ່ຳພຸ້ນແຫຼະທຸກຄົນເອີຍ ຈັ່ງໄດ້ເມືອເຮືອນ. ເສົາເມື່ອກີ້ທີ່ແບກມາໃສ່ມັນສັ້ນເກີນໄປ ຂ້ອຍກໍເລີຍຕ້ອງໄດ້ປ່ຽນໃສ່ເສົາໃໝ່ທີ່ມັນຍາວຂຶ້ນ. ວິທີການປູກອີ່ຫຍັງນີ້ນະ ຂ້ອຍກໍບໍ່ໄດ້ມີວິທີການອີ່ຫຍັງທີ່ຄິດວ່າມັນຈະຖືກຕ້ອງ ຫຼື ອີ່ຫຍັງດອກທຸກຄົນ. ຂ້ອຍກໍປູກຕາມທີ່ຂ້ອຍຄິດວ່າ ມັນໜ້າຈະເປັນຫັ້ນນະ ຫຼື ຊິເວົ້າງ່າຍໆວ່າປູກຕາມມີຕາມເກີດວ່າຊັ້ນຊະ. ຫຼັງຈາກຝັງເສົາມັງກອນແລ້ວ ຂ້ອຍກໍຈະເລີ່ມຂຸດອ້ອມເສົາ ເພື່ອທີ່ຈະເອົາມັງກອນຫັ້ນນະໄປປູກໃສ່. ແຕ່ວ່າຂຸມນີ້ຂ້ອຍບໍ່ໄດ້ໃສ່ຝຸ່ນກ່ອນເດີທຸກຄົນ ເພາະວ່າຢາກລອງເບິ່ງວ່າຂຸມທີ່ໃສ່ຝຸ່ນກັບຂຸມທີ່ບໍ່ໃສ່ຝຸ່ນຕົວໃດຈະຂຶ້ນກ່ອນກັນ. ຫຼັງຈາກປູກຕົ້ນມັງກອນແລ້ວໆ ຂ້ອຍກໍຈະມາຮ່າຍເບົາເດີທຸກຄົນ ເພື່ອທີ່ຈະກ້າແກ່ນໝາກມີກັບແກ່ນໝາກເງາະ. ແກ່ນໝາກມີທີ່ຂ້ອຍເຄີຍເອົາຄລິບລົງ ມັນເປັນໝາກມີໜັງໜຸ່ມໜາໆນະທຸກຄົນ ໝາກມີພັນຫັ້ນນະ. ກິນແກ່ນມາໄດ້ປະມານ 2 ອາທິດແລ້ວ ແຕ່ວ່າຍັງບໍ່ທັນໄດ້ມີເວລາປູກ ເນື່ອງຈາກວ່າຫາຊື້ຖົງເບົາດຳຈັ່ງຊີ້ບໍ່ເຫັນຈັກເທື່ອ. ດິນທີ່ຂ້ອຍປະສົມທີ່ຈະໃສ່ໃນເບົາກໍບໍ່ໄດ້ມີຫຍັງຫຼາຍເດີທຸກຄົນ. ອັນນີ້ກໍໃສ່ຕາມມີຕາມເກີດຄືເກົ່າ ກໍຄືມີດິນ ມີແກບ ມີຝຸ່ນ ແລ້ວຂ້ອຍກໍເອົາຂີ້ຊາຍໃສ່ນຳໜ້ອຍໜຶ່ງ. ຖົງເບົາທີ່ຂ້ອຍຊື້ມາມັນເປັນຖົງທີ່ເອົາໃຫຍ່ເກີນໄປທຸກຄົນ ມັນກໍຢາກເປືອງດິນແດ່ໜ້ອຍໜຶ່ງ. ແຕ່ວ່າຫາທົ່ວຕະຫຼາດແລ້ວມັນກໍບໍ່ມີອັນທີ່ພໍດີ ມີແຕ່ອັນນ້ອຍເກີນໄປ ແລ້ວກໍໃຫຍ່ເກີນໄປ ກໍເລີຍເອົາຖົງໂຕນີ້. ຫຼັງຈາກຮ່າຍເບົາແລ້ວໆ ຂ້ອຍກໍຈະມາເອົາແກ່ນໝາກມີກັບແກ່ນໝາກເງາະລົງໄປເດີທຸກຄົນ. ແກ່ນໝາກເງາະແມ່ນລູກສາວເປັນຄົນບອກໃຫ້ປູກເນາະ ຫຼັງຈາກກິນແລ້ວນາງກໍເກັບແກ່ນມາໃຫ້ ແລ້ວກໍໃຫ້ປູກໃຫ້. ສ່ວນອີກສາມເບົານີ້ແມ່ນຂ້ອຍປູກໝາກກະດອມເດີທຸກຄົນ ເພາະວ່າປູກຢູ່ໃນສວນແລ້ວໄກ່ເຂ່ຍຕະຫຼອດ ກໍເລີຍຊິມາປູກກ້າເບົາຈັ່ງຊີ້ ແລ້ວຄ່ອຍໄປປູກໃສ່ຂຸມຫັ້ນນະ. ສອງເບົາຂ້ອຍປູກໝາກກະດອມ ແລ້ວກໍອີກເບົາໜຶ່ງຂ້ອຍປູກແກ່ນໝາກອຶກັບແກ່ນໝາກບວບ. ອີ່ຫຍັງກໍຢາກປູກໄປເບິດ ແຕ່ວ່າມັນບໍ່ມີບ່ອນທີ່ຈະປູກໄດ້ສະບາຍໃຈນະທຸກຄົນ. ຖ້າບໍ່ແມ່ນໄກ່ເຂ່ຍກໍຈະແມ່ນແບ້ກິນ ຂ້ອຍກໍອຸກໃຈຄືກັນ. ແຕ່ກໍເຮັດຫຍັງບໍ່ໄດ້ ມີແຕ່ວ່າໄດ້ອ້ອມໄດ້ຮົ້ວເອົາຫັ້ນແຫຼະທຸກຄົນ. ຕອນນີ້ກໍກ້າໄປກ່ອນ ບັດມັນໃຫຍ່ຂຶ້ນມາຈຶ່ງຄິດອີກເທື່ອໜຶ່ງວ່າຈະປູກຈັ່ງໃດໃຫ້ມັນລອດປອດໄພ ເຕີບໃຫຍ່ໃຫ້ເຮົາໄດ້ກິນໝາກຫັ້ນນະ. ສ່ວນໃນຊຸມໄກ່ແມ່ນຂ້ອຍບົງເບ້ຍຢານາງກັບເຄືອໝໍນ້ອຍເດີທຸກຄົນ. ເຄືອໝໍນ້ອຍຈະໜ້າຕາປະມານນີ້ ທຸກຄົນເຄີຍເຫັນບໍ່?